ແບບນີ້ ຂົວກໍມັນພັງແລ້ວ. ຕັງບໍ່? ຕັງ ຕັງນະ. ເອົາ ທຸກຄົນເອີຍ ນີ້ແຫຼະ ຄົກຕຳເຂົ້າເລີຍເດ້. ໃນມະກອກເດ້ ເຂົາເຈົ້າແປງ ເຂົາເຈົ້າອັດໂດຍກາວຢ່າງດີ. ຂຶ້ນໄດ້ບໍ່ສ່ຳນີ້ບໍ່? ໄດ້ ໄດ້ ໄດ້ເນາະ. ອໍ ມີ ທຸກຄົນ ໃນຊ່ວງຕອນເຊົ້າ ຊ່ວງນີ້ເປັນຊ່ວງລະດູໜາວແດ່. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ຕອນນີ້ບ່າວເຄກະຊິມຸ່ງໜ້າເຂົ້າສູ່ໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງທຸກຄົນເອີຍ. ເອົາ ທຸກຄົນເອີຍ ກຳລັງຍ່າງໄປແລ້ວ. ນີ້ຄືໝູ່ບ່າວເຄ ມາກັບໝູ່ສອງຄົນ. ໄປ ຫ່າງຈາກໝູ່ບ້ານນີ້ກະອາດຈະແມ່ນ 2 ກິໂລ ຫຼືວ່າ 2 ຫຼັກນີ້ແຫຼະ 2 ຫຼັກກວ່າໆ. ຕອນນີ້ກະ 12 ໂມງ ເອົ້າ 14 ໂມງຊ່ວງນີ້ທຸກຄົນເອີຍ. ທາງກະຈະຍາກນະ ກະບໍ່ໄດ້ຍາກ ແຕ່ວ່າເຮົາຕ້ອງໄດ້ຍ່າງເອົາທຸກຄົນເອີຍ ເພາະວ່າເຮົາຈະເບິ່ງທຳມະຊາດບັນຍາກາດໃນລະຫວ່າງທາງຢູ່ນີ້ເລີຍນະ. ເຮົາຕ້ອງໄດ້ລຸຍເດ້ ລຸຍໂດຍຍ່າງເອົາທຸກຄົນເອີຍ. ມາໝູ່ບ້ານນີ້ກະ ມາແຕ່ລະເທື່ອກະບໍ່ຄ່ອຍໄດ້ຂີ່ລົດປານໃດ ຕ້ອງໄດ້ຍ່າງກັບຍ່າງເລີຍ. ໄປ ໄປ ແຖວນີ້ດຸດເຮັດນາຄືຊິຄັກເດ້ ມັນເປັນຮ່ອງນາ ມັນເປັນດິນຕ່ຳນ້ຳຊຸມຢູ່. ກະມັນບໍ່ໄດ້ຖ້ວມນະແຖວນີ້. ນີ້ເຮັດນາຄັກ ເຂົ້າງາມໄດ໋ດິນນີ້. ມື້ນີ້ກະອາດຈະລົມໆແດ່ໜ້ອຍໜຶ່ງ. ໄປ ມາກັນສອງຄົນນີ້ແຫຼະ ໄປເລາະເບິ່ງຜູ້ສາວຢູ່ບ້ານເຂົາເຈົ້າທຸກຄົນເອີຍ. ລົງຫ້ວຍແລ້ວ. ຫ້ວຍໂຕນີ້ແຫຼະເປັນຫ້ວຍທີ່ຍາກທີ່ສຸດສຳລັບເຮົາຕ້ອງໄດ້ຜ່ານໝູ່ບ້ານເຂົາເຈົ້າ ຫຼືວ່າກ່ອນຊິໄປຮອດໝູ່ບ້ານເຂົາເຈົ້າ. ຫ້ວຍໂຕນີ້ເປັນຫ້ວຍທີ່ຍາກສຸດເລີຍ. ລົດຈັກລົດອີ່ຫຍັງອາດຈະໄປບໍ່ໄດ້. ໂອ້ ມີແຕ່ຄົນນີ້ແຫຼະສາມາດໄປໄດ້. ໂອ້ ເຂົາເຈົ້າຖືລົດໄຖບ່ອນນີ້ບໍ່ເຮີ້ຍ? ເຂົາຕ້ອງໄດ້ຂັບ. ໂອ້ ໂອ້ ທຸກຄົນເອີຍ ພໍແຮງພຸ້ນແຫຼະ ທາງນະ ທາງຂຶ້ນທາງລົງ ລົດຈັກລົດໄຖ ໄປຍາກທີ່ສຸດ ຂາກັບກໍຍາກນະ. ເຮົາຕ້ອງໄດ້ປີນຂຶ້ນຕະພັງຫ້ວຍໂຕນີ້ ຄືຕະພັງຫ້ວຍເລີຍ. ນີ້ ຈຸດລົງທຸກຄົນເອີຍ. ໂອ້ໂຕ ໂອ້ ເຂົາເຈົ້າຂັບເຄື່ອນ ເຮົາຕ້ອງໄດ້ບອກເລີຍວ່າເກັ່ງເດ້ ເຂົາເຈົ້າທີ່ໄປຂັບລົດໄຖລົດຫຍັງແກ່ເຂົ້າແກ່ນ້ຳມາ ແຕ່ແມ່ນທາງໂຕນີ້ແຫຼະ. ໂອ້ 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 ຈະພາທຸກຄົນໄປເບິ່ງ ໄປ ກໍຍັງອີກຫຼັກປາຍ. ກໍໄມ້ພອກໄມ້ໄຜ່ນ້ຳຖ້ວມເບິດແຖວນີ້ ປູ້ ນ້ຳຖ້ວມເບິດແລ້ວ. ຂ້າມດົງຂ້າມປ່າໄດ໋ທຸກຄົນເອີຍ ເພື່ອຊິຮອດ. ເບິ່ງເຈົ້າບັນຫາ ຕໍ່ເລີຍ. ໂອ້ ມັນກະຄວາມຍາກຂອງເສັ້ນທາງນະ ມັນກໍເລີ່ມຂຶ້ນແຕ່ລະປີເລີຍເດ້. ປີລະເລັກປີລະນ້ອຍ ມັນກໍຈະເພີ່ມແບບນີ້ແຫຼະ. ເຮົາກໍຕາມເບິ່ງຄືສຽງລົດຈັກ ສຽງລົດມໍເຕີໄຊ ຈະແມ່ນຂ້າງໜ້າພຸ້ນແຫຼະລົດ. ໂອ້ ສຽງມໍເຕີໄຊອີ່ຫຼີເດ້. ຈັ່ງຊັ້ນ ລົດເຂົາເຈົ້າຄົນບ້ານນັ້ນແຫຼະທຸກຄົນ. ເຂົາເຈົ້າໄປຊື້ນ້ຳມັນອີ່ຫຍັງຢູ່ບ້ານນີ້ ເພາະວ່າຢູ່ບ້ານນີ້ນະ ມີຫວຽດມີຫຍັງຢູ່ເດ້. ເຂົາເຈົ້າກໍຕ້ອງໄປພະຍາຍາມໄປຊື້ນ້ຳມັນ. ໂອ້ ຂີ້ຝຸ່ນຫຼາຍແທ້ເຈົ້າໄປເຮີ້ຍ. ໄປແນວໃດ ສ່ຳລົດດຸດນີ້ມັນບໍ່ໄດ້ເດ້. ຜູ້ໄປຕາມຫຼັງກໍເຕັມອະຍະເລີຍເຮີ້ຍ. ໂອ້ ນ້ຳໃສ ບ່າ ທຸກຄົນເອີຍ ຖ້າວ່າຍາມແລ້ງ ເຮົາກໍຕ້ອງລົງອາບລົງຫຍັງຢູ່ຈຸດນັ້ນແຫຼະ. ອາດຈະມີປາໄດ້ແຖວນີ້ນະ ພວກປາກອກປາກັ້ງນັ້ນແຫຼະ ກົບກັບໄວ້ແຖວໆນັ້ນແຫຼະ. ປາດຸກຫຼາຍໆເດ້ທຸກຄົນເອີຍ. ມີເວລາວ່າງຊິໄປດູດນີ້ ໂອ້ ຄັກເລີຍນະ. ວ່າງໆດູດນະ ຄືຊິໄດ້ກິນແລ້ວປາຊິວ. ເຮົາມີຈັກດູດ ຢູ່ເຮືອນເຮົາພຸ້ນແຫຼະຈັກດູດ ສາມາດໄປດູດໄດ້. ແຕ່ວ່າມັນກະບໍ່ມີບ່ອນດູດຫັ້ນນະ ຖ້າວ່າດູດຈັກໄດ້ຈັກບໍ່ປາ. ເຮົາຕ້ອງໄດ້ຄ່ອຍໄປເດ້ທຸກຄົນນະ 2 ກິໂລແມັດມັນບໍ່ແມ່ນງ່າຍເດ້ນະ. ຖ້າວ່າຂີ່ລົດກໍປະມານ 2 ນາທີ ຫຼືວ່າ 3 ນີ້ແຫຼະຮອດທຸກຄົນເອີຍ. ແຕ່ວ່າຍ່າງກໍເປັນຊົ່ວໂມງເດ້. ແຕ່ເຮົາກໍສາມາດຍ່າງຕາມທາງໃຫ້ທຸກຄົນໄດ້ເບິ່ງໄດ້ນະ. ຕົງນີ້ຫຼືວ່າໝູດາ ເອົາເຕີ ເອົາຕົງນີ້. ໂອ້ ອັນນັ້ນ ເອົາຕົງນີ້ ຕົງນີ້ ຕົງນີ້. ບາດໄປທາງໃດບາດ. ໂອ້ ນັກເກ ສະໄລດີບໍ່? ມະກອກ ກົກມະກອກ. ກະຊ່ວງນີ້ ຍາມນີ້ມັນຍັງບໍ່ທັນຕົກດອກ. ໂອ້ ເອົ້າ ຕົກ ຢ້ານມັນຕົກ. ມັນຍັງບໍ່ຕົກດອກ. ຍັງອີກ 1 ເດືອນນະ ມັນຈຶ່ງຕົກໄດ້ນະ. ສະເພາະອັນນະ ກົກກອກ ມະກອກ ມະກອກ ມະຂາມ. ນີ້ກະທົ່ງນາ ແຕ່ວ່າທົ່ງນານີ້ເຂົາເຈົ້າບໍ່ໄດ້ເຮັດເລີຍ. ປີນີ້ເຂົາເຈົ້າບໍ່ໄດ້ເຮັດເດ້ ອາດຈະແມ່ນປີໜ້າພຸ້ນແຫຼະ ເຂົາເຈົ້າຈຶ່ງໄດ້ພະຍາຍາມໄຖຫຍັງ. ຖ້າວ່າດຸດກໍອາດຈະເປັນທົ່ງໜຶ່ງຈຸດນີ້ ບໍ່ໄດ້ກວ້າງຢູ່ເດ້ ດຸດຂຶ້ນໄປພຸ້ນນະ ພຸ້ນນະ. າເດີເຮຍນະ. ໜ້າຈະ ໂອເຄ ໂອເຄ. ໂອເຄ. ກາແນຣືທັງກະໄດ້. ຕ້ອງໄດ້ລົງຫ້ວຍລົງຮ່ອງໄດ໋. ນ້ຳແຖວນີ້ກະມັນຍັງບໍ່ທັນໄດ້ແຫ້ງເດ້ ມັນຍັງອັນນັ້ນຢູ່. ໂອ້ ທຸກຄົນເອີຍ ນ້ຳກະໃສໆ ນ້ຳກະໃສໆຢູ່. ໂອ້ ຕຣັກ ຮວກ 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 ຮວກ. ແຖວນີ້ນ້ຳຖ້ວມເບິດເລີຍ ນ້ຳຖ້ວມໝົດເລີຍ. ກະບໍ່ໄດ້ເມື່ອຍທຸກຄົນເອີຍ ເພາະວ່າມັນມີລົມນະ. ຖ້າວ່າຍາມຮ້ອນກໍ ໂອ້ຍ ຍາມຮ້ອນກໍອຶກທຶກຢູ່ເດ້. ແຕ່ວ່າຊ່ວງນີ້ກໍມັນບໍ່ເມື່ອຍ ສາມາດຍ່າງໄດ້ນະ. ຍັງອີກ 1 ກິໂລເລີຍ ຍັງອີກ 1 ກິໂລກໍຊິຮອດ. ໂອ້ ຂຶ້ນຫ້ວຍລົງຫ້ວຍນະ ເພື່ອຊິຮອດໝູ່ບ້ານ. ມັນເປັນດິນທີ່ມີເຈົ້າຂອງເບິດແຖວນີ້. ນີ້ເປັນ ມີຫຼັກແກ່ນຫຼັກຫຍັງ ເຂົາເຈົ້າໄດ້ຝັງໄວ້. ນີ້ນະ ເຂົາເຈົ້າຢາກເຮັດຮົ້ວເດ້ນະ. ນີ້ເປັນບ່ອນເຂົາເຈົ້າປັ່ນເຂົ້າ ຫຼານນະ ຫຼານເຂົ້າທຸກຄົນເອີຍ. ພຸ້ນຄືນາ ນາຂອງຊາວບ້ານນັ້ນແຫຼະ. ອາດຈະແມ່ນນາໂນນ ນາໂຄກອີ່ຫຍັງເດ້ ມັນບໍ່ແມ່ນນາຮ່ອງໂຕນີ້. ຫານ້ຳກໍຍາກເດ້ ນາແບບນີ້. ໂອ້ ທຸກຄົນເອີຍ ຢູ່ພູພຸ້ນ ຕາມເບິ່ງຄືຊິມີນະ ກະຮອກ ພວກກະຮອກ ພວກອັນນັ້ນ ກະຮອກກະແຕອີ່ຫຍັງ. ອາດຈະມີລົມແດ່ເດ້ມື້ນີ້. ຍັງອີກ 1 ກິໂລກໍຕ້ອງໄດ້ຮອດ. ໃນຊ່ວງລະດູຝົນ ບ່າວເຄກໍເຄີຍມາຕະຫຼອດນະ ແຕ່ວ່າຊ່ວງນີ້ບໍ່ຄ່ອຍມີເວລາມາທ່ຽວໝູ່ບ້ານເຂົາເຈົ້ານີ້ແຫຼະ. ເປັນໝູ່ບ້ານທີ່ເລັກໆ ທີ່ຫ່າງຈາກຕົວເມືອງເລີຍກໍວ່າໄດ້ ແລະກະເປັນລຶກລັບອີກ. ແຕ່ວ່າເຂົາເຈົ້າກໍອຸດົມສົມບູນດ້ວຍ ຢູ່ຕິດກັບສາຍເຊນະ. ພາໄປເບິ່ງນຳກັນເດີທຸກຄົນເອີຍນະ. ຮອດທົ່ງໄຮ່ທົ່ງນາ ໂອ້ຍ ກະທຶກຢູ່ ເພື່ອຊິຮອດ. ໃນຊ່ວງຍາມຝົນມັນຈະຍາກເດ້ ແຕ່ວ່າຍາມນີ້ກໍພໍໄປໄດ້ຢູ່ ທາງແບບນີ້. ນີ້ເຂົາເຈົ້າເຮັດຮົ້ວຂ້າງໃນເດ້ ນີ້ ຕົວນີ້ ເຮັດຮົ້ວອ້ອມນາ. ບາງທີເຂົາເຈົ້າເຮັດອັນຄອກງົວແຫຼະ ຂ້າງໃນເຂົາເຈົ້າຈະປ່ອຍງົວໄວ້ ຄອກງົວຄອກຄວາຍຂອງເຂົາເຈົ້າ. ແຖວນີ້ກໍມັນຈະເອື້ອນແລ້ວ ມັນຈະແຫ້ງໝົດແລ້ວ. ແຕ່ເກົ່າໃນຊ່ວງກ່ອນໆ ບໍ່ເຄມາກໍອາດຈະມີນ້ຳອັ່ງຢູ່ ຢູ່ໃນສອງຈຸດນີ້. ຜາຍເສື້ອອີ່ຫຍັງແລ້ວ ໝູ່ບ່າວເຄ ພໍໄດ້ຍ່າງຢູ່. ເອົາ ນີ້ກະຊິຮອດທົ່ງນາອີກ. ຮອດທົ່ງນາຕົວນີ້ກະຍັງບໍ່ໄກນະ. ຫຼັກແກ່ນໄມ້ແດງຄັກແນ່ເດ້ ເຂົາເຈົ້າຝັງໄວ້ ແລ້ວກໍຕິດໜາມໝາກຈັບ ອ້ອມນາອ້ອມຫຍັງນີ້ແຫຼະ. ສຳບາຍ ລ້ຽງງົວລ້ຽງຄວາຍ ເຂົາເຈົ້າເຮັດແບບນີ້. ເອົ້າ ໃນຍາມເຮັດວຽກ ໃນຍາມເຮັດນາຫັ້ນນະ ຈະປ່ອຍງົວຄວາຍໄວ້ຢູ່ຈຸດນີ້ແຫຼະເນາະ. ຕອນນີ້ທີ່ເຮົາກຳລັງຍ່າງຢູ່ ຖ້າວ່າຍ່າງໄວກໍມັນອາດຈະຮ້ອນ ເຮົາກໍຕ້ອງຄ່ອຍຍ່າງຄ່ອຍໄປແບບນີ້ແຫຼະ. ນີ້ຄືປະຕູເຂົ້າເດ້ນີ້ ຈະຄ່ອຍເຮັດປະຕູຄັກແບບນີ້. ກໍຖືວ່າຮອດທົ່ງນາເຂົາເຈົ້ານີ້ກໍບໍ່ໄກແລ້ວ. ນີ້ກໍເປັນທາງແວ່ ຊ່ວງລະດູຝົນກໍອາດຈະແວ່ທາງນີ້ ໄປຕາມຄັນໄຖນາເຂົາເຈົ້າ. ແຕ່ວ່າຍາມນີ້ນະ ເຂົາເຈົ້າໄດ້ແປງໄດ້ຫຍັງທາງ. ກຸຍ ຢຽບຂີ້ຄວາຍ ເກືອບລົ້ມເມື່ອກີ້. ນີ້ເຂົາເຈົ້າໄດ້ເຮັດເສັ້ນເທາະເສັ້ນທາງໄວ້. ລົດຈັກນະ ເຂົາເຈົ້າໄປທາງໃດບໍ່? ມໍເຕີໄຊເຂົາເຈົ້າ ທາງພຸ້ນ. ທາງນີ້ລົດໄປບໍ່ໄດ້ດອກ ມໍເຕີໄຊ. ອັນນີ້ຄືເຈົ້າແວ່ໄປທາງພຸ້ນບໍ່? ໂອ້ ກໍຖືກຢູ່ ແວ່ທາງພຸ້ນບໍ່ໄດ້ບໍ່? ໄປຕາມຄັນນາເຂົາເຈົ້າ. ນີ້ ເຂົາເຈົ້າເຮັດຂົວແບບນີ້ ຂົວກໍມັນພັງແລ້ວ ມັນພັງເພເບິດແລ້ວເນາະ. ອັນນີ້ຄົນເຮັດ ຈະເວົ້າແນວໃດ? ເອົາ ຮອດທົ່ງນາແລ້ວ ຍັງອີກປະມານ 500 ແມັດ ຫຼືວ່າ 400 ນີ້ແຫຼະ ກໍຈະເຂົ້າໝູ່ບ້ານ ທຸກຄົນເອີຍ. ເອົາ ພາໄປລຸ້ນໃນໝູ່ບ້ານນຳກັນເລີຍ. ແດດກຳລັງອ່ອນໆເລີຍຕອນນີ້. 3 ໂມງຫຍັງແລ້ວ ເກືອບ 40 50 ນາທີແລ້ວ ເຮົາຍ່າງມາແຕ່ພຸ້ນ ກໍພໍໄດ້ຍ່າງນະ ພໍໄດ້ອອກກຳລັງກາຍຢູ່ ແລະທີ່ສຳຄັນເຮົາກໍຄົນເຄີຍຍ່າງທຸກຄົນ. ຖ້າວ່າບໍ່ເຄີຍຍ່າງກໍອາດຊິໄກເດ້ 2 ກິໂລບໍ່ແມ່ນງ່າຍເດ້. ໂອ້ ກົກໄມ້ດູ່ເດ້ຫັ້ນ ກົກໄມ້ດູ່ເຂົາເຈົ້າ. ໂອ້ ຖຽງນາ ຖຽງນາສ່ຳເຮືອນເລີຍ ແລະຂ້າງໆຖຽງນາກໍຈະມີກໍຫວາຍເຂົາເຈົ້າປູກ ກໍຫວາຍ ກໍຫວາຍນີ້ແມ່ນເຂົາເຈົ້າປູກເອົາເດ້. ໂອ້ ສອງກໍ ເອົ້າ ອາດຈະດອນນີ້ ຕ້ອງໄດ້ຫ້ອຍເສື້ອໄວ້ຢູ່ນີ້ ຝາກເສື້ອໄວ້ຢູ່ຖຽງນາເຂົາເຈົ້ານີ້ນະ. ເອົາ ລຸຍຕໍ່ບາດນີ້ ນີ້ເຟືອງເຂົາເຈົ້າ. ເຂົາເຈົ້າປັ່ນເຂົ້າຢູ່ຈຸດນີ້ຈຸດດຽວເດ້ທຸກຄົນ ເຟືອງກັນຫຼາຍສ່ຳນີ້ແຫຼະ. ນີ້ທົ່ງນາ ທົ່ງນາທີ່ຕິດແຄມບ້ານເລີຍ. ກາຍທົ່ງນາເຂົາເຈົ້ານີ້ໄປໜ້ອຍໜຶ່ງກະຊິຮອດໝູ່ບ້ານແລ້ວນະ. ຍາມນີ້ກະມີນົກ ນົກໂຕເຫຼືອງໆຫັ້ນນະ ນົກເຫຼືອງໆ ມັນຈະເຂົ້າກິນໝາກໄມ້ຕ່າງໆທີ່ຢູ່ປ່າຢູ່ດົງ. ຕອນເຊົ້າຕອນແລງລະມັນຈະອອກກິນເດ້ນົກອັນນັ້ນ. ໂອ້ ອັນນີ້ກະແມ່ນເຟືອງຄືກັນຢູ່ຈຸດນີ້ ຕາມເບິ່ງນະ ແຕ່ວ່າເຂົາເຈົ້າຈະຈູດຖິ້ມເບິດແລ້ວຫັ້ນເດ້. ປາດໂທ້ ທຸກຄົນເອີຍ ຜູ້ ກົກບັກຂາມ ນັ້ນແມ່ນກົກບັກຂາມແຫຼະໂຕນັ້ນ. ໂອ້ຍ ຖ້າວ່າໄປຫາກວາດຂຽດກາງຄືນກະຄືຊິຄັກລະໄດ໋ທຸກຄົນນະ ມັນຊິຮອດລະດູການກວາດຂຽດແລ້ວເດ້. ຮອດແລ້ວ ຮອດແລ້ວ ແຕ່ວ່າມັນກະຍາກໆຄືກັນໄດ໋ ໄປກາງຄືນນະ ໄປຫາກວາດຂຽດກວາດຫຍັງນີ້ ກາງຄ່ຳກາງຄືນທຸກຄົນເອີຍ ຢ້ານຖືກໄມ້ຖືກຕອກລະບາດມືບາດຕີນ. ນັ້ນແຫຼະ ຈຶ່ງວ່າມັນຍາກໆຄືກັນ. ເຂົາເຈົ້າຖາງນັ້ນແຫຼະ ເຂົາເຈົ້າຈູດ ໜໍ່ໄມ້ມັນຈະອອກ. ໂອ້ ໜໍ່ໄມ້ທຸກຄົນ ໜໍ່ໄມ້ມັນຈະອອກໂລດແຫຼະ. ນີ້ກະຖຽງນາອີກນະ ສ່ຳເຮືອນຄືກັນນັ້ນແຫຼະ. ເຂົາເຈົ້າຕ້ອງຢູ່ອາໄສໃນຊ່ວງເຮັດນາຫັ້ນແຫຼະທຸກຄົນເອີຍ ລະດູການເຮັດນາຫັ້ນແຫຼະ ດຳນາ ຫຼືວ່າຊ່ວງດຳນາ ຊ່ວງກ່ຽວເຂົ້າ. ແຕ່ວ່າຊ່ວງນີ້ຫາກະແລ້ວເຂົ້າໃໝ່ໆນະ. ເອົາ ເອົາ. ຝັງຫຼັກອ້ອມໄວ້ແບບນີ້ ອັນນີ້ກໍຖືວ່າດິນເປັນເຈົ້າແລ້ວເດ້ ມີເຈົ້າຂອງແລ້ວ ໂດຍທີ່ບໍ່ມີຄົນອື່ນມາເຮັດມາຖາງອີ່ຫຍັງເດ້ ເພາະດິນແຖວນີ້ທີ່ວ່າເຂົາເຈົ້າເຮັດແບບນີ້. ທຸກຄົນເອີຍ ກາຍໄປໜ້ອຍໜຶ່ງທາງໂຕນີ້ ແລ້ວຈະເຂົ້າໝູ່ບ້ານເລີຍ. ມັນໜ້າຈະເຂົ້າຮອດໝູ່ບ້ານຄົນແລ້ວທຸກຄົນເອີຍ. ໝູ່ບ້ານທີ່ບ່າວເກຢາກມາທ່ຽວຊົມຕອນແລກນີ້ແຫຼະ. ເອົາ ທຸກຄົນເອີຍ ຕອນນີ້ກໍຈະເຂົ້າຮອດໝູ່ບ້ານແລ້ວນະທຸກຄົນ. ເອົາ ຕອນນີ້ບ່າວເກກໍເຂົ້າຮອດໝູ່ບ້ານເຂົາເຈົ້າ ເປັນໝູ່ບ້ານຊົນນະບົດຊົນເຜົ່າບຣູທີ່ຢູ່ຕິດສາຍເຊບັງຫຽງ ລຽບຕາມສາຍເຊບັງຫຽງເລີຍກໍວ່າໄດ້ນະ. ໝູ່ບ້ານເຂົາເຈົ້າກໍມີຫຼາຍຫຼັງຄາຄືກັນເດ້ ປະມານ 20 ປາຍ ຫຼື 30 ນີ້ແຫຼະ ກໍເປັນໝູ່ບ້ານກວ້າງອີກຈຸດໜຶ່ງ ແຕ່ວ່າເຂົາເຈົ້າຈະຢູ່ທີ່ລຽບງ່າຍຢູ່ຈຸດນີ້. ເຂົ້າໄປເບິ່ງສວນກ່ອນ. ນີ້ ທາງນັ້ນເຂົາເຈົ້າກະກຽມສວນຜັກສວນຫຍັງເດ້ທຸກຄົນເອີຍ. ໂອ້ ເຂົາເຈົ້າໄປຕັດເອົາໄມ້ຜາງໄມ້ຫຍັງມາແຕ່ພູແຕ່ຜາພຸ້ນແຫຼະ ໄດ້ສານໄດ້ຫຍັງເພື່ອຊິ ອັນນັ້ນຄືບ່ອນເຂົາເຈົ້າຕັກນ້ຳເດ້ນະ ຕັກໃສ່ກະບັງແບບນັ້ນ. ນີ້ ຕັກນ້ຳໃສ່ກະບັງຈຸດນັ້ນ ກໍເລີຍແບບວ່າມາເອົານ້ຳຢູ່ເຊພຸ້ນແຫຼະ ພໍແຫ້ງເພື່ອຊິໄດ້ກິນຜັກແຕ່ລະດອກແຕ່ລະເມັດນະ. ເອົາ ຕອນນີ້ກໍພາກັນຍ່າງໄປ ຫຼືວ່າທ່ຽວຊົມຢູ່ໃນໝູ່ບ້ານເລີຍກໍວ່າໄດ້ທຸກຄົນເອີຍ. ຂ້າງໜ້າຄືເລົ້າເຂົ້າເລີຍນະ ເລົ້າເຂົ້າຂອງເຂົາເຈົ້າ. ຊ່ວງນີ້ກໍເຂົ້າຂຶ້ນເລົ້າໝົດແລ້ວທຸກຄົນເອີຍ. ເຂົ້າອາດຈະເຕັມໄດ້ ບາງທີກະໝູ່ບ້ານເຂົາເຈົ້າສ່ວນຫຼາຍກະ ຕາມທີ່ບ່າວເກມາໃນວິດີໂອກ່ອນນະ ໄດ້ທັກຖາມເຂົາເຈົ້າ ສ່ວນຫຼາຍເຂົາເຈົ້າເຮັດໄຮ່ເດ້ນະ ການເຮັດນານະບໍ່ຄ່ອຍຈະມີເລີຍ. ເອີຍ ທຸກຄົນເອີຍ ນີ້ຄືໄກ່ ໄກ່ມັນຢາກຂຶ້ນຢູ່ເທິງພຸ້ນແຫຼະ. ກຳລັງຍ່າງໄປເລີຍຕອນນີ້ນະ. ຜູ້ສາວນະ ເຮົາບໍ່ຄ່ອຍຈະເຫັນໃດຊ່ວງນີ້ ຊ່ວງນີ້ບໍ່ຄ່ອຍມີຜູ້ສາວປານໃດແຫຼະ. ໂອ້ ໂອ້ ໝາກພ້າວ ໝາກພ້າວກຳລັງດົກເລີຍ. ໝູ່ບ້ານເຂົາເຈົ້ານີ້ມີໝາກກົກໝາກພ້າວຫຼາຍ ແຕ່ວ່າຊ່ຳນີ້ເຂົາເຈົ້າສາມາດຂຶ້ນໄດ້ເດ້. ຂຶ້ນໄດ້ເລີຍຊ່ຳນີ້. ນີ້ແຫຼະ ໝູ່ບ່າວເກນີ້ແຫຼະທີ່ຂຶ້ນໄດ້. ຂຶ້ນໄດ້ບໍ່ຊ່ຳນີ້ບໍ່? ໄດ້ ໄດ້ ໄດ້ເນາະ. ໂອ້ ມີເວລາຊິໄປຫາກິນດອກ ຫາກິນຫາຊື້ແຖວນີ້ນະທຸກຄົນ. ສວນຜັກເຂົາເຈົ້າກຳລັງເຮັດໃໝ່ໆຢູ່ພຸ້ນເນາະ. ກຳລັງເລຍກິນ ເລຍກິນຮຳ. ທຸກຄົນເອີຍ ເລຍກິນຮຳທີ່ເຂົາເຈົ້າຕຳຢູ່ຈຸດນີ້. ອັນນີ້ຄືກອງໄຟນະ ກອງໄຟ ກໍ່ໄຟບ່ອນເຂົາເຈົ້າດັງໄຟໃນຊ່ວງຕອນເຊົ້າ. ຊ່ວງນີ້ເປັນຊ່ວງລະດູໜາວແດ່ ຊ່ວງລະດູໜາວແດ່ນະ ໃນຍາມຕອນເຊົ້າ ແລ້ວເຂົາເຈົ້າຈະລົງມາດັງໄຟຢູ່ແຖວນີ້ແຫຼະນະ. ເຂົາເຈົ້າກໍພາກັນຫຼິ້ນບີແບບນີ້ແຫຼະນະ ເດັກນ້ອຍໃນໝູ່ບ້ານທຸກຄົນນະ. ຍາມນີ້ກໍຍັງມີການຫຼິ້ນບີຫຼິ້ນຫຍັງຢູ່ເດ້. ຕາມພາສາຂອງເຂົານະ. ສ່ວນໝູ່ບ່າວເກກໍຈະນັ່ງຈົກງອກຢູ່. ໂອ້ ເອົາ ອັນນີ້ຄືເຂົາເຈົ້າຕາກໝາກກະບົກ. ໂອ້ ທຸກຄົນເອີຍ ເຂົາເຈົ້າກໍຍັງໃຊ້ຢູ່ເດ້ ໝາກກະບົກເຂົາເຈົ້ານະ. ນ້ອງເພິ່ນກຳລັງຂຶ້ນແຕ່ເອົານ້ຳທຸກຄົນເອີຍ ເພິ່ນມາຕັກນ້ຳເຊຢູ່ໃນນີ້ແຫຼະ. ເອົາ ເປີດໝວກແມ່. ເອີ ໄປ ໄປ ໄປ. ຕ້ອງບໍ່? ຕ້ອງ ຕ້ອງເນາະ. ມັນກໍ 5 ໂລເບີນເດ້. ໂອ້ ທຸກຄົນເອີຍ ນີ້ ເອົາ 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 ທຸກຄົນເອີຍນະ ເມື່ອກີ້ບ່າວເຄຈະໃຫ້ທຸກຄົນໄດ້ເບິ່ງ ນ້ອງເພິ່ນລົງໄປເອົານ້ຳເຊຢູ່ຈຸດນີ້ ໄປຕັກເອົານ້ຳເຊນະ ເກືອບວ່າ ເກືອບຈະທຸກຕອນແລງເລີຍເດ້. ນີ້ແຫຼະ ຈະຂຶ້ນໄປທາງນີ້ ເຮືອນນ້ອງເພິ່ນກໍອາດຈະແມ່ນຢູ່ພຸ້ນເລີຍນະ ໄປຕັກເອົານ້ຳ ພຸ້ນໆ ພໍແຫ້ງເພື່ອຊິຮອດເຮືອນທຸກຄົນເອີຍ. ພະຍາຍາມນະ ກໍຖືວ່າເປັນສາວນ້ອຍຢູ່ໃນໝູ່ບ້ານນີ້ແຫຼະ. ເອີ ທຸກຄົນເອີຍ ເອົາ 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 ບ່າວເຄຈະໃຫ້ທຸກຄົນໄດ້ເບິ່ງນະ. ນີ້ ທາງນີ້ກໍກຳລັງເກືອໝູ່ ໄປ ໄປ ໄປ. ອ້າວ ຕອນນີ້ກະຍັງຢູ່ໃນໝູ່ບ້ານນະ ຕອນນີ້ກະເວລາກະ ຮະ? ເອົາ ຈ່າເລີຍ. ໂບລເຕວີລເກ. ເອົາ ທຸກຄົນເອີຍ ຜ່ານໄປເປັນ 1 ນາທີນະ ຕອນນີ້ບ່າວເຄກະໄດ້ຂຶ້ນຈາກຈຸດນັ້ນ ທຸກຄົນເອີຍ ບ່ອນຈຸດທີ່ເຂົາເຈົ້າລົງຕັກນ້ຳຕັກຫຍັງ ມາເບິ່ງຈຸດນີ້ ຈຸດນີ້ຄືຂີ້ແກບຫຼາຍແທ້ ຫຼາຍແທ້ຫຼາຍວ່າ ແລະກະຫຼາຍແຮງ ເຕັມໄປດ້ວຍຂີ້ແກບເລີຍທຸກຄົນເອີຍນະ. ເປັນບ່ອນເຂົາເຈົ້າຕຳເຂົ້າ ຫຼືວ່າເປັນບ່ອນຊາວບ້ານຕຳເຂົ້າໃນເກືອບທຸກເຊົ້າທຸກແລງເລີຍ. ອ້າວ ທຸກຄົນເອີຍ ນີ້ແຫຼະ ຄົກຕຳເຂົ້າເລີຍເດ້. ເອົາ ມັນຈະເປັນຢູ່ ເຂົາເຈົ້າຈະໃຊ້ງານແຕ່ເຊົ້າ ແຕ່ຊ່ວງ 3 ໂມງແຕ່ເຊົ້າ ແລ້ວເຂົາເຈົ້າມາໃຊ້ຢູ່ນີ້ໂລດທຸກຄົນເອີຍ. ນີ້ກະແມ່ນອີ່ຫຍັງນີ້ ເຂົາເຈົ້າແປງນະ ໃນມະກອກເດ້ ເຂົາເຈົ້າແປງ ເຂົາເຈົ້າອັດດ້ວຍກາວຢ່າງດີ. ທຸກຄົນເອີຍ. ຍ່າງໄປແລ້ວເຮົາຈະເຫັນກອງໄຟເດ້ ເພາະວ່າເຂົາເຈົ້າຈະ ອັນນີ້ກໍຄືຂາດບໍ່ໄດ້ຊ່ວງລະດູນີ້ທຸກຄົນເອີຍນະ ເປັນຊ່ວງລະດູໜາວ ຂາດບໍ່ໄດ້ ມັນຕ້ອງມີແຫຼະໂຕນີ້ ເພາະວ່າເຂົາເຈົ້າຈະໃຊ້ຟິງໄຟ ອາໄສຄວາມອຸ່ນຢູ່ນີ້ແຫຼະ ຍາມຕອນເຊົ້າຕອນແລງນະ. ໂອ້ ນີ້ຄືຕຽງນັ່ງເຂົາເຈົ້າເຮັດຄັກ ຖ້າວ່າຊ່ວງຍາມຮ້ອນຍາມນັ້ນ ເຮົາຈະມານອນພັກຢູ່ນີ້ເລີຍທຸກຄົນເອີຍ. ເຈົ້າຖິ່ນເພິ່ນ ແລ້ວກໍຄຽງ ຄຽງທີ່ເພິ່ນຕັດມາແຕ່ດົງແຕ່ປ່າແຕ່ພູແຫຼະ ຄຽງກໍຄຽງງາມໆ. ເອົາ ອັນນີ້ຄືຈຸດນີ້ເປັນຈຸດທີ່ດິນຕ່ຳເລີຍຢູ່ໃນໝູ່ບ້ານນະທຸກຄົນ. ຖ້າວ່າໃນຊ່ວງລະດູຝົນຕົກນະ ຊ່ວງລະດູຝົນ ມັນອາດຈະມີນ້ຳອັ່ງນ້ຳຂັງໄວ້ຢູ່ຈຸດນີ້. ທຸກຄົນສັງເກດເບິ່ງດິນນະ ມັນຈະເປັນອັນນັ້ນເລີຍທຸກຄົນເອີຍ. ນີ້ແຫຼະ ແຕ່ວ່າຊ່ວງນີ້ມັນກໍຈະແຫ້ງແລ້ວ ຊ່ວງລະດູແລ້ງ ມັນຈະບໍ່ມີຝົນມີຫຍັງນະທຸກຄົນ. ຖ້າວ່າຝົນອາດຈະມີນ້ຳນະ ນ້ຳເຂົ້າຮອດຕາລ່າງເຮືອນເຂົາເຈົ້ານີ້ ນີ້. ເອົາ ຜ່ານໄປເປັນ 1 ນາທີ 2 ນາທີ ຕອນນີ້ກໍພາກັນຍ່າງເມືອ. ຕອນນີ້ກໍ 4 ໂມງເກືອບເຄິ່ງແລ້ວນະທຸກຄົນເອີຍ. ເອົາ ທຸກຄົນເອີຍ ຫ່າງຈາກນີ້ໄປຫາໝູ່ບ້ານກໍຫຼາຍກິໂລຢູ່. ອອກໄປທາງນີ້ໝ່ອງເກົ່າ. ທຸກຄົນເອີຍ ນີ້ແຫຼະບັນຍາກາດໃນໝູ່ບ້ານ ກໍຖືວ່າມາຮອດນີ້ກໍຄ່ຳກ່ອນທຸກຄົນເອີຍ. ເອົາ ຜູ້ທາງພຸ້ນກຳລັງເຕະກະຕໍ້ຢູ່ເດ້ ສ່ວນລາວໂອນກໍເຕະກະຕໍ້ຢູ່. ທຸກຄົນເອີຍ ເອົາ ເຈີກັນໃໝ່ວິດີໂອຕໍ່ໄປທຸກຄົນເອີຍ. ຕອນນີ້ກຳລັງຊິຍ່າງເມືອເລີຍ.